ສະບາຍດີພໍ່ແມ່ພີ່ນ້ອງຂອງພວກເຮົາເນາະ ມາພົບກັນອີກການກິນເນາະພີ່ນ້ອງ. ເອົາ ຈວດໆ ພີ່ນ້ອງ ຈຸ ຕ້ອງຈຸ ຕັບມີກໍມີເນາະພີ່ນ້ອງ ຈຸຊີ້ນງົວ ແຈ່ວ ໂຕນີ້ເພຍ ເພຍບໍ່ຕ້ອງກ່າວເຖິງພີ່ນ້ອງ. ໂອ້ ຢາກແຮງ. ຊອຍຈຸ ຊອຍຈຸພີ່ນ້ອງ. ບໍ່ໄດ້ກິນເຫິງ ຄັ້ງແລກ ຄັ້ງແລກກິນເລີຍພີ່ນ້ອງ. ຕັບເດີພີ່ນ້ອງເດີ ຈວດໆ ຕັບ ຈຸຕັບ. ເອົາພິກພີ່ນ້ອງ ເອົາພິກມາ ພິກດິບສົດ. ຈວດໆ ຈວດໆ ພີ່ນ້ອງ. ເມນູໂຕນີ້ ເມນູ ໃຜບໍ່ກິນກໍຂໍໂທດເດີພີ່ນ້ອງ. ໃຜບໍ່ຮັບປະທານແບບນີ້ກໍຂໍໂທດ ໄປຕາມກະແສຄລິບດຽວ. ມາກິນກໍແຊບພີ່ນ້ອງ ແຊບ ແຊບ. ປີກຂີ້ໜູເນາະ. ຈົວດຈາດ. ກິນແບບເຊັກໆ. ກຸບໆ. ລູກໂດດພີ່ນ້ອງ ລູກໂດດສອງໜ່ວຍ. ບໍ່ໄດ້ກິນຢູ່ບ້ານນະມື້ນີ້ພີ່ນ້ອງ ອອກຈາກບ້ານມາ ມາກິນຊອຍຈຸຢູ່ນີ້ແຫຼະ ມັນເສຍໜ້ອຍ. ກົດໄລກົດແຊກົດຕິດຕາມເດີພີ່ນ້ອງເດີ ເຂົ້າໄປເບິ່ງໃຫ້ແດ່. ເມນູຈຸແບບບ້ານໆ. ສວນພີ່ນ້ອງ ສວນໝາກແຕງ ເຂົາບໍ່ທັນປູກຜັກພີ່ນ້ອງ ຜັກ ບັກພິກ ພິກຂີ້ໜູ ສວດໆ ຄວາມແຊບ. ພິກຂີ້ໜູ. ເມນູຢູ່ງ່າຍກິນງ່າຍ ມາແຕ່ດັງໄຟວ່າຊັ້ນ. ແຊບຄືເພິ່ນວ່າຢູ່ພີ່ນ້ອງ. ກໍກົດໄລກົດແຊພີ່ນ້ອງເດີ ກົດຕິດຕາມ ເປີດແອັບເຂົ້າໄປເບິ່ງທາງຢູທູບ ສອນອີຣັນແຊນແນວ. ເປັນການກິນແບບເມນູບ້ານໆເຮົາ ໃຜບໍ່ກິນດິບກໍຂໍອະໄພເດີພີ່ນ້ອງເດີ. ຄລິບນີ້ຈາກກັນພຽງນີ້ແຫຼະພີ່ນ້ອງ.